10 ປາກເວົ້າກໍບໍ່ເທົ່າຕາເຫັນ ຄືເພິ່ນວ່າແທ້ທຸກຄົນ. ສະບາຍດີຕອນເຊົ້າເດີ ແລະຕອນນີ້ເຮົາກໍຢູ່ທີ່ຈັງຫວັດນ່ານ. ມື້ນີ້ເຮົາຈະມາຣີວິວເສັ້ນທາງທີ່ໄປຈັງຫວັດນ່ານ ທີ່ເພິ່ນບອກວ່າທັງຄົດ ທັງໂຄ້ງ ທັງໂງ່ ຄືວ່າແທ້ຫຼືບໍ່ເນາະ. ດຽວເຮົາຈະມາເບິ່ງກັນເລີຍ. ກະຊິຣີວິວຕາມສະໄຕຂອງເຮົາເອງເລີຍເນາະ ເພາະວ່າເຮົາກະມາຄັ້ງແລກ ຄັ້ງທຳອິດເລີຍ. ຖ້າຜິດພາດບ່ອນໃດກະຕ້ອງຂໍອະໄພນຳເດີ. ແລະຕອນນີ້ເຮົາກະຢູ່ທີ່ຈັງຫວັດນ່ານເດີ ແລະເຮົາກະຈະເດີນທາງໄປທີ່ອຳເພີປົວ. ແຕ່ວ່າຕອນນີ້ບໍ່ຮູ້ວ່າຢູ່ຈຸດໃດແລ້ວເນາະ ແຕ່ວ່າເຮົາຫາກະຕື່ນນອນ ຊຶ່ງເປັນເວລາປະມານ 6 ໂມງກວ່າ ເຮົາກະເລີຍຈະລຸກມາຖ່າຍຄລິບເບິ່ງເສັ້ນທາງ ກະຄືຕາມທີ່ເຫັນເລີຍ. ສຳລັບເຮົາແລ້ວກໍຄືຮູ້ສຶກວ່າມັນຄົດ ແລະມັນກໍໂງ່ແຮງ ເພາະວ່າເຮົາຈົນນອນບໍ່ໄດ້ແໝ. ທຸກຄົນເຫັນໃນຄລິບມັນກໍອາດຈະແບບວ່າບໍ່ໄດ້ຄົດໄດ້ໂງ່ເທົ່າໃດ ແຕ່ວ່າໄປນັ່ງເອງແລ້ວນັ້ນກໍຄືມັນຄົດ ແລະມັນກໍໂງ່ແຮງແໝ. ສຳລັບເຮົາແລ້ວ ບໍ່ໄດ້ຈະມາຣີວິວແຕ່ເສັ້ນທາງເດີ ຈະມາຣີວິວໝູ່ບ້ານຂອງເຂົາເຈົ້ານຳ ເພາະວ່າເປັນບັນຍາກາດທີ່ດີແຮງແໝ. ກັບໄປຈັງຫວັດນ່ານກໍຄືຈັ່ງວ່າໄດ້ກັບປະເທດລາວເຈົ້າຂອງແຫຼະ ເພາະວ່າທຳມະຊາດກະຄ້າຍຄືກັນແຮງ ແຕກຕ່າງແຕ່ພຽງການໃຊ້ຊີວິດຂອງເພິ່ນ ເພາະວ່າທາງນີ້ເຂົາເຈົ້າເປັນຄົນທີ່ວ່າດຸໝັ່ນແຮງ ເພາະວ່າເຂົາເຈົ້າຕື່ນຕັ້ງແຕ່ຕີ 2 ຕີ 3 ເພື່ອໄປເຮັດວຽກ ທີ່ທຸກຄົນບໍ່ເຫັນໃຜເລີຍຢູ່ເຮືອນນັ້ນກໍບໍ່ແປກ ເພາະວ່າເຂົາເຈົ້າບໍ່ຢູ່ແລ້ວ. ພໍສັກປະມານ 8 9 ໂມງ ເຂົາເຈົ້າຈັ່ງໄດ້ມາກິນເຂົ້າເຊົ້າ. ມື້ນັ້ນເຮົາໄປນອນບົນດອຍເນາະ ຊຶ່ງເຮົາຕື່ນມາປະມານ 6 ໂມງນີ້ແຫຼະ. ທຳອິດກໍຄືຕົກໃຈຢູ່ ເພາະວ່າຕື່ນຂຶ້ນມາແລ້ວກະບໍ່ເຫັນຜູ້ໃດເລີຍເນາະ.